ໃນວັນທີ 14 ເມສາ 2025 ທີ່ບໍລິເວນກົມມະລຽນເດີ່ນພະທາດຫຼວງ ໄດ້ຈັດພິທີອັນເຊີນ ແລະ ຫົດສົງພະພຸດທະສຸວັນນະສາທານທຳມິກະລາດ ຫຼື ພະພຸດທະຮູບອົງຄຳ ລົງສູ່ແທ່ນຫົດສົງ. ເຂົ້າຮ່ວມໃນພິທີ ມີພະອາຈານໃຫຍ່ ມະຫາເວດ ມະເສໄນ ຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ພ້ອມຄະນະບໍລິຫານງານປະຈຳການ, ຄະນະກຳມະການສູນກາງ ອພສ ແລະ ພະເຖລານຸເຖລະ, ມີທ່ານ ອັດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມພາກສ່ວນກ່ຽວຂ້ອງ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ ໄດ້ໃຫ້ສຳພາດຕໍ່ນັກຂ່າວສຳນັກຂ່າວສານປະເທດລາວວ່າ ການນຳເມືອງໄຊເສດຖາ ຮ່ວມກັບຄະນະອົງການປົກຄອງນະຄອນຫຼວງວຽງຈັນ ແລະ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແນວລາວສ້າງຊາດ, ເຖົ້າແກ່ແນວໂຮມບ້ານອ້ອມຂ້າງພະທາດຫຼວງ ຮ່ວມກັນຈັດພິທີອັນເຊີນພະພຸດທະຮູບອົງຄຳລົງຫົດສົງ ເພື່ອເປັນສິລິມຸງຄຸນ. ສຳລັບການຕ້ອນຮັບປີໃໝ່ ພ.ສ. 2568 ກໍຄືປີໃໝ່ລາວ ໃນແຕ່ລະປີກໍຖືວ່າ ທາງອົງການປົກຄອງເມືອງພວກເຮົາກໍໄດ້ຮ່ວມກັບພາກສ່ວນທີ່ກ່ຽວຂ້ອງມາຈັດພິທີຫົດສົງອົງພະຄຳເນາະ ເພື່ອເປັນສິລິມຸງຄຸນ ເລີກງາມຍາມດີ ໃຫ້ແກ່ທັງພໍ່ແມ່ພີ່ນ້ອງປະຊາຊົນຊາວເມືອງໄຊເສດຖາ ກໍຄືທັງພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ແລະ ທັງພາຍໃນ ແລະ ຕ່າງປະເທດ ທີ່ວ່າໄດ້ມີໂອກາດເຂົ້າມາຮ່ວມຫົດສົງເອົາພະພຸດທະຮູບ ພະອົງຄຳ ເພິ່ນລົງຫົດສົງເນາະ ຖືວ່າກໍເປັນຮີດຄອງປະເພນີທີ່ວ່າພວກເຮົາຈັດກັນໃນແຕ່ລະປີຜ່ານມາ. ກະຢູ່ໃນທົ່ວເມືອງໄຊເສດຖາພວກເຮົາ ກະວັດອື່ນໆ ພວກເຮົາກະໄດ້ຈັດຄືກັນ ແຕ່ວ່າສູນລວມຂອງການຈັດທີ່ວ່າເປັນພິທີທາງການເນາະ ກະຖືວ່າແມ່ນຈັດຢູ່ທີ່ພະທາດຫຼວງນີ້. ຊຶ່ງວ່າໃນພິທີມື້ນີ້ກະຊິມີການນຳຂັ້ນສູງຂອງນະຄອນຫຼວງວຽງຈັນເຂົ້າຮ່ວມເນາະ ແລ້ວກະຊິມີທັງພໍ່ແມ່ປະຊາຊົນ ເຈົ້າສັດທາທັງຫຼາຍໄດ້ເຂົ້າມາຮ່ວມກັນ ເປັນການຮ່ວມຈິດຮ່ວມໃຈກັນ ມາຮ່ວມ ເອີ້ນວ່າເອົາພະພຸດທະຮູບເພິ່ນລົງຫົດສົງຕາມຮີດຄອງປະເພນີອັນດີງາມຂອງຊາດລາວເຮົາເນາະ. ພະພຸດທະຮູບສຸວັນນະສາທານທຳມິກະລາດ ຫຼື ພະພຸດທະຮູບອົງຄຳ ແມ່ນພະປາງຊະນະມານ ແລະ ໄດ້ມີພິທີພຸດທະພິເສກສູດສົມໂພດໃນວັນທີ 17 ຕຸລາ 2017 ໂດຍມີຄຳທີ່ນຳມາຫຼໍ່ພະພຸດທະຮູບອົງຄຳ ແມ່ນໄດ້ມາຈາກປວງຊົນທີ່ມີສັດທາໃນການປະກອບສ່ວນບູລະນະພະທາດຫຼວງວຽງຈັນ. ພະພຸດທະຮູບອົງຄຳມີໜ້າຕັກກວ້າງ 29 ຊັງຕີແມັດ, ລວງສູງ 42 ຊັງຕີແມັດ, ຫຼໍ່ດ້ວຍຄຳ 100 ເປີເຊັນ ແລະ ແທ່ນພະມີຄວາມສູງ 35 ຊັງຕີແມັດ, ຖານເບື້ອງເທິງ 33 ຊັງຕີແມັດ, ເບື້ອງລຸ່ມກວ້າງ 48 ຊັງຕີແມັດ, ຫຼໍ່ດ້ວຍທອງສຳລີດ ແລະ ຕິດດ້ວຍຄຳປິວ 100 ເປີເຊັນ.